ໄດ້ແລ້ວ. ໂອ້ ຄັກຈົວຫັ້ນ ມາ ແຕກເບິ່ງ. ສະບາຍດີຈູນິນ. ສະບາຍດີຈິນ. ພາກັນເຮັດຫຍັງມື້ນີ້ຮະ? ຂຸດມັນ. ພາກັນເຮັດຫຍັງ? ຂຸດມັນ. ຂຸດມັນ. ມັນຫຍັງເກາະ? ມັນທຽນ. ມັນທຽນ. ອັນນີ້ກໍເຂົາເອີ້ນມັນທຽນ. ໂດຍ. ອໍ ຕາຍ. ອັນນີ້ເດ້ ສາມະເນນຫຍັງອັນນີ້ນະ? ແນະນຳໂຕແດ່ ເນນ. ຮະ? ຂຸດມັນຫຍັງອັນນີ້ນະ? ຂຸດມັນທຽນ. ມັນທຽນ. ອໍ ໃຫຍ່ຢູ່ບໍ່ມັນທຽນນີ້? ບາງອັນກໍໃຫຍ່ ບາງອັນກໍນ້ອຍ. ອໍ ມັນທຽນນີ້ ເອົາໄປເຮັດຫຍັງ? ນ້ຳປະນະ. ໄປເຮັດນ້ຳປະນະ. ເຮັດໄດ້ບໍ່ນ້ຳປະນະນະ? ໄດ້. ແຕ່ລະມື້ນີ້ໄປຫາຂຸດແຕ່ມັນບໍ່? ໂດຍ. ອໍ ບາງຄຸ້ມນີ້ຍາວປະມານຈັກແມັດ? ຈັກເຊັນເກາະ? ຮະ? ຍາວຢູ່ບໍ່ ບາງ ບາງອັນ. ບາງເຄືອ ບາງອັນ. ບາງອັນກໍຍາວເນາະ. ໂດຍ. ບາງອັນກໍສັ້ນ. ອໍ ມື້ນີ້ຄືຝົນຕົກ ເຈົ້າເນນຄືມາດຸມັນແທ້. ໂອ້ ບໍ່ໄດ້ພາເຂົ້າມານີ້ຕ່ອຍເນາະ. ດຽວນີ້ກຳລັງຂຸດມັນ ເພາະວ່າຂຸດຍາມນີ້ກໍມ່ວນຢູ່ ດິນມັນອ່ອນເນາະ ຕ່ອຍເນາະ. ໂດຍ. ດິນມັນອ່ອນ ຂຸດກໍໄດ້ໄວ ບໍ່ເມື່ອຍປານໃດເນາະ. ໂດຍ. ບໍ່ເມື່ອຍປານໃດ ຂຸດມັນກະ ນັ້ນແຫຼະ. ໂອ້ ໄກ່ເຫັນແລ້ວເດ້ນີ້. ໂອ້ ບັກໃຫຍ່ນີ້ ສອງໂຕຕົວນີ້ ສອງອັນຕົວນີ້. ຕົວນີ້ເຈົ້າໜຶ່ງ ຫຼືເຈົ້າຂຸດຫັກແລ້ວບໍ່? ກໍຈະມີສາມະເນນຕ່ອຍ ແລ້ວກໍມີສາມະເນນຈິນເນາະ. ຕອນນີ້ກໍຢູ່ວັດປ່າ ວັດປ່າສາຍລົມເຢັນ ເປັນປ່າ ແລ້ວກໍມີສາມະເນນຫຼາຍໆອົງທີ່ມາເຂົ້າທຸດົງ ເພາະວ່າຢູ່ປ່າແຫ່ງນີ້ກໍຈະມີມັນ ນີ້ຄືທີ່ເຫັນນີ້ຄືມັນທຽນນີ້ຫຼາຍພໍສົມຄວນເນາະ ມັນທຽນ. ນີ້ຊິມີສາມະເນນຝົນນີ້ ສາມະເນນຕົວຕຶງຂອງວັດວ່າ ກໍວ່າໄດ້. ນີ້ຊິພາກັນໄປເບິ່ງ ຕໍ່ໄປເບິ່ງສາມະເນນຫຼາຍໆຮູບທີ່ພາກັນຂຸດມັນທຽນເພື່ອຈະເຮັດນ້ຳປະນະ ເຮັດນ້ຳປະນະສູ່ກັນສັນ. ແລ້ວກໍເປັນຢາພື້ນເມືອງອີກຊະນິດໜຶ່ງ. ອັນນີ້ສຸດແລ້ວຕອນນະ ສຸດແລ້ວ. ນີ້ກໍຈະມີສາມະເນນ ສາມະເນນດາວີ ແລ້ວກໍສາມະເນນລຳທຽນເນາະ. ຕອນນີ້ກຳລັງຂຸດ ຕອນນີ້ໜ້າຈະໄດ້ຫຼາຍພໍສົມຄວນແຫຼະ. ນີ້ຫາກໍໄດ້ສອງເຄືອ ນີ້ ນີ້ຊິເປັນລຳທຽນ ກໍອັນນີ້ແຫຼະ ກໍເອີ້ນມັນທຽນເນາະ. ນີ້ເດີ ສາມະເນນຝົນ ຕອນນີ້ກຳລັງຂຸດຄຸ້ມທີສອງ ທີສາມ ຄຸ້ມທີສອງນີ້ເນາະ ກຳລັງຂຸດຄຸ້ມທີສອງ. ຕົວນີ້ເບິ່ງລັກສະນະຄືຊິໃຫຍ່ພໍສົມຄວນ ຂອງມັນ ໃຫຍ່ ເມື່ອຍຢູ່ບໍ່ເຈົ້ານ້ອຍ? ເມື່ອຍຢູ່ບໍ່ຊິວ່າ? ເມື່ອຍທຳມະດາຢູ່. ຂຸດກະເປັນຕາມ່ວນຢູ່ ດິນມັນອ່ອນ ໄດ້ຢູ່. ແຕ່ວ່າຍາມແລ້ງນີ້ຄືຊິບໍ່ໄດ້ກິນເນາະ ຖ້າເປັນຍາມແລ້ງນີ້. ແຕ່ວ່າເປັນຍາມຝົນນີ້ ໂອ້ ຂຸດງ່າຍໆ. ຂຸດງ່າຍ ໃຊ້ຊີວິດຢູ່ປ່າ ກະຫາກິນຂອງປ່ານີ້ແຫຼະເນາະ. ຊິບໍ່ມີຫຍັງຫຼາຍດອກ ຄືຊິບໍ່ໄດ້ ເປັນອາຫານທຳມະຊາດ ແລ້ວກະເປັນນ້ຳປານະທຳມະຊາດ. ມັນຈະມີຢູ່ໃນດົງນີ້ກະຈະມີປະເພດມັນ ປະເພດເຄືອຢານາງນີ້ ຖ້າໄປເຮັດນ້ຳປານະກະໄດ້ຄືກັນ. ແລ້ວກະຈະມີ ຫຍັງເຂົາເອີ້ນ ເຄືອໝານ້ອຍ ເຄືອໝານ້ອຍນີ້ແຮງຫຼາຍຢູ່ນີ້ນີ້ ເຄືອໝານ້ອຍ. ຫຼາຍ. ເຄືອໝານ້ອຍນີ້ແຮງຫຼາຍ ເຄືອໝານ້ອຍແຮງຫຼາຍ ແຕ່ວ່າເຮົາຍັງບໍ່ທັນໄດ້ເຮັດເລາະຈັກເທື່ອ ແຕ່ວ່າເຮົາເຮັດນ້ຳປານະມັນ ເປັນຄັ້ງທີສອງແລ້ວນີ້ເນາະ. ໄປຂຸດເປັນຄັ້ງທີສອງ. ດຽວຕໍ່ໄປກະຊິພາໄປເບິ່ງວ່າມັນຊິໃຫຍ່ຂະໜາດໃດ. ໂອ້ ຢ່າສັບນະ ມັນຄືຫົດໄປແບບນັ້ນເນາະ. ໂອ້ ໂຕນີ້ໃຫຍ່ພໍສົມຄວນແລ້ວ. ນີ້ ພາມາເບິ່ງ. ໂອ້ ໃຫຍ່ອີ່ຫຼີໂຕນີ້ ດຽວຊິຊູມໃຫ້ເບິ່ງ. ໂອ້ ເພື່ອຊິໄດ້ກະບໍ່ແມ່ນງ່າຍເນາະ. ແມັດ ອັນນີ້ຊິເອີ້ນວ່າມັນລຳທຽນ ຍາວຍິ່ງກວ່າທຽນ. ໂຕນີ້ກະໄດ້ເປັນແມັດແຫຼະ ຄວາມເລິກ ໄດ້ເປັນແມັດແຫຼະ ເພື່ອຊິໄດ້ ແລ້ວກະຮອດຫີນພ້ອມ ແຕ່ກະຍັງບໍ່ສຸດຢູ່. ຍັງບໍ່ສຸດຢູ່. ໂຕນີ້ກຳລັງຂຸດຕໍ່ ແຕ່ວ່າເຄືອດຽວນີ້ກະເຫຼືອເຟືອ ເຄືອດຽວນີ້. ນ້ອງເອີຍ ໄດ້ແລ້ວນີ້. ຂອບໃຈ. ໂອ້ ສ່ຳແຂນເລີຍ ກວ່າແຂນເນາະ. ໂດຍ. ສຸດຍອດເລີຍໂຕນີ້ນີ້. ສ່ຳຂາແລ້ວ ຍົກນີ້. ໂອ້ ຂາຈົວຫັ້ນ ສ່ຳຂາຈົວນ້ອຍເລີຍ. ໂຕນີ້ໄດ້ແລ້ວ ປະມານສ່ຳມື ເຄືອມັນ ປະມານສ່ຳ ໃສ່ ແທກເບິ່ງເດີ ແທກເດີ ມາ ແທກເບິ່ງ. ໂອ້ ໃຫຍ່ກວ່າອີກ. ໂອ້ ໃຫຍ່ກວ່າຈົວນ້ອຍອີກ. ແມ່ນສູງກວ່າຈົວນ້ອຍອີກບໍ່ຈັກນີ້. ແທກເບິ່ງເດີຈ້ະ. ໂອ້ ພຽງແອວລາວພຸ້ນເດ້ຫະ ພຽງເອິກພຸ້ນ. ໂອ້ ໂອ້ ໃຫຍ່ຄັກອີ່ຫຼີເນາະ. ເນາະ. ນີ້ໄດ້ມາແລ້ວ ໂຕນີ້ກະເຫຼືອເຟືອແລ້ວ ເອົາ ເຮົາກະໄດ້ມາແລ້ວ ນີ້ເດ້ ຖົມຄືນບາດນີ້. ໂຕນັ້ນເອົາໄວ້ໃຫ້ມັນໃຫຍ່ ໂຕນັ້ນຖົມຄືນ. ຫຼັງຈາກເຮົາຂຸດແລ້ວ ເພື່ອເຮົາຊິ ປີໜ້າເຮົາກະຈັ່ງຊິໄດ້ຂຸດຂຸມເກົ່າອີກ ເຮົາຕ້ອງໄດ້ຖົມ. ກິນບໍ່ເບິດຈັກເທື່ອເພິ່ນວ່າ ຖ້າເຮົາບໍ່ຖົມນີ້ກິນເບິດເດ້. ຖ້າເຮົາຖົມນີ້ ປີໜ້າມັນກະເກີດອີກ ຖ້າເຮົາບໍ່ຖົມນີ້ມັນຈະຕາຍ ຕາຍແລ້ວກະເບິດໄປ. ແຕ່ວ່າເຮົາຖົມນີ້ມັນເກີດໃໝ່ ປີໜ້າກະໄດ້ກິນອີກ ປີໜ້າຮືກະໄດ້ກິນອີກ. ອັນນີ້ເນາະ ນີ້ເຮົາໄດ້ແລ້ວ ມັນທຽນລຳບັກໃຫຍ່ນີ້ ອັນນີ້ແຫຼະ. ອັນນີ້ແຫຼະເອີ້ນວ່າມັນທຽນອີ່ຫຼີເດ້ ຍາວອີ່ຫຼີເດ້ນີ້. ໂອ້ ໜ້ອຍ ໜາວຈັງໜ້ອຍ. ເນາະ ໝໍນ້ອຍນີ້ກະໜາວແລ້ວ ໝໍສັງກະລີ ຢູ່ດີໆກະຢາກໄປນຳເນາະ ຢູ່ນ້ອຍນີ້ເດ້. ເອົາ ສ່ຳນັ້ນແຫຼະ ຈົບຄລິບໄວ້ສ່ຳນີ້ກ່ອນເນາະ ແລ້ວກະຝາກຕິດຕາມໃນຄລິບຕໍ່ໄປ ອາດຈະມີຫຼາຍໆຮູບແບບທີ່ຈະເຮັດໃຫ້ເຮົາໄດ້ຮັບຊົມນຳກັນ. ເອົາ ຂໍຂອບໃຈເນາະ ທຸກທ່ານທຸກຄົນ ສາທຸ.